ນີ້ຄືດອກຊາກຸຣະປ່າເດີ. ໂອ້ ພີ່ນ້ອງເອີຍ ສວຍງາມ ເຫັນບໍ່? ເຫັນບໍ່? ເຕັນຂອງເຮົາ ທ່າມກາງພູ ສຸດໆ ທະເລໝອກ ອະທິບາຍ ກຳລັງຊິ ຄວາມສວຍງາມຕ້ອງມາສຳຜັດດ້ວຍຕົວເອງ. ບາງຄົນບໍ່ຮູ້ວ່າຢູ່ເມືອງສິງ ຢູ່ຫຼວງນ້ຳທາຊິງາມແບບນີ້ເດ້. ມາໄດ້ເດີ ມາໄດ້ ມາໄດ້ເນາະ. ຜູ້ໃດຍັງບໍ່ເຄີຍມາເນາະ ມາໄດ້. ເອີ້ນວ່າພູຫົວໂລ້ນແມ່ນບໍ່? ໝາຍເຖິງທຳມະຊາດ. ໂອ້ຍ ໄອ້ຊາດສວຍ ສະອອນ. ນີ້ອາຫານຂອງເຮົາທຸກຄົນ. ວິທີການກິນກໍຄືເຫັນພວກຕຸກກີບອກ ພວກອັນນະ ທາງຕາເວັນອອກນະ ກິນນະ. ເຂົາກິນແບບນີ້ ຄຳໃຫຍ່ໆ ໂອ້. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ຕາກ້ອງເປັນສາວຄູເດີ ເຮົາກຳລັງຈະເດີນທາງໄປໃສສາວຄູ? ຊຽງແຂງ. ໄປຊຽງແຂງ ຄືຊຽງແຂງຈະເປັນອີກເຂດໜຶ່ງທີ່ຂຶ້ນກັບແຂວງຫຼວງນ້ຳທາເນາະ ຂຶ້ນກັບເມືອງສິງນີ້ແຫຼະ ແຕ່ວ່າເຮົາບໍ່ເຄີຍໄປຈັກເທື່ອ ແລ້ວຈະເປັນຄັ້ງແລກ ແລ້ວກໍສາວຄູບອກວ່າເຄີຍໄປແລ້ວ ແຕ່ວ່າຍັງບໍ່ໄປຮອດຊຽງແຂງເນາະ. ມື້ນີ້ເຮົາຈະໄປຜະຈົນໄພນຳກັນວ່າມັນຊິເປັນຈັ່ງໃດເນາະ ເຮົາກໍບໍ່ເຄີຍໄປເດ້ ໜ້າຈະເນາະ ທຸລະກັນດານພໍສົມຄວນ. ຕ້ອງໄດ້ໄປລອງ ໄດ້ ຈະເປັນເສັ້ນທາງທີ່ແບບ ອັນນີ້ເຮົາເອົາລົດວິບາກໄປ ເຫັນບໍ່? ນີ້ລົດຄູ່ໃຈຂອງເຮົາ ເປັນໜີ້ເປັນສິນຢູ່ເນາະ ຍັງບໍ່ໄດ້ຜ່ອນ ບໍ່ໄດ້ອັນນັ້ນເທື່ອ ສາວຄູເປັນຜູ້ໄປປະກັນໃຫ້ ຄ່ອຍວ່າກັນໄປເນາະ. ເຈົ້າ ອັນນັ້ນຜ່ອນໄວ້. ມີໄປນຳກັນສາມຄົນ ໄປນຳກັນສາມຄົນທຸກຄົນ. ຜູ້ໜຶ່ງໄປຊື້ນ້ຳຖ້າແລ້ວ ຕອນນີ້ກຽມໄປຊື້ນ້ຳ ກໍທີ່ເຫຼືອເຮົາກໍໄປກັນເນາະ. ດຽວຊິຖ່າຍບັນຍາກາດສອງຂ້າງທາງ ຊິຖ່າຍມີຫຍັງທັງໝົດໃຫ້ທຸກຄົນໄດ້ເບິ່ງກັນວ່າ ທຣິບນີ້ໜ້າຕາອອກມາຈະເປັນຈັ່ງໃດເນາະ. ຂໍໃຫ້ທຸກຄົນຕິດຕາມຍາວໆໄປກັບການຜະຈົນໄພໃນອັນເມືອງສິງ ແຂວງຫຼວງນ້ຳທາ ສປປ ລາວ. ດຽວເຈີກັນທຸກຄົນ ໄປ. ຫຼັງຈາກທີ່ເຮົາເດີນທາງມາໄດ້ປະມານ 1 ຊົ່ວໂມງ ນີ້ເຮົາກໍຈອດແວ່ເສັ້ນທາງເນາະ ສະຄູ ເຫັນບໍ່? ເຮົາຢາກໃຫ້ເຫັນວິວ ເຫັນບໍ່? ທີ່ເຫັນໄກໆ ມັນຈະເປັນທົ່ງພຽງເມືອງສິງເດີທຸກຄົນເດີ ຢູ່ໃສເມືອງນະ ໂອ້ເນາະ ສຸດຍອດ. ເຮົາຂຶ້ນມາຕາມນັ້ນແຫຼະ ຕາມພູຕາມເຂົາ. ຖ້າວ່າມາຕອນປະມານ 9 ໂມງ 10 ໂມງ ມັນເປັນ ຖ້າມາຊ່ວງ 9 ໂມງ 10 ໂມງ ມັນຈະເປັນ ທະເລໝອກ ທະເລໝອກແບບເຕັມ ລອຍໄປລອຍມາ ແບບ ໂອ້ ຄືຢູ່ສະຫວັນ. ສຸດຍອດເລີຍ ອັນນີ້ຄືສະຫວັນຂອງຈິງ. ອັນນີ້ຍັງຊິວໆ ຊື່ໆ ຍັງບໍ່ຮອດຈຸດທີ່ເຮົາຊິໄປເນາະ. ສວຍງາມພີ່ນ້ອງເອີຍ. ຍັງຈະໄດ້ເດີນທາງອີກປະມານ 2 ຊົ່ວໂມງ. ເດີນທາງອີກປະມານ 2 ຊົ່ວໂມງ ເຖິງຈະເຖິງເປົ້າໝາຍທີ່ເຮົາວາງໄວ້. ສ່ວນຫຼາຍທີ່ເຫັນຈະເປັນສວນອ້ອຍ ສວນອ້ອຍຂອງຊາວບ້ານໝົດ. ຢູ່ພີ້ເຂົາອາຊີບຫຼັກໆກໍຄືປູກອ້ອຍ ກໍເລີຍວ່າມີເງິນຫຼາຍພໍສົມຄວນເນາະ. ຄົນເມືອງສິງມີເງິນຫຼາຍເດີ. ມີຫຼາຍເຮົາກິນຫຼາຍ. ມີຫຼາຍກິນຫຼາຍ. ມີຫຼາຍກໍກິນຫຼາຍຄືກັນ. ຕ້ອງບອກວ່າ ໂອ້ ໂຄດອະລັງການ. ມີມານຳກັນສາມຄົນພຸ້ນ. ຊ່ອງຫຍັງເກາະ? ບ່າວເຕີຍເຂົ້າຊອຍເມືອງສິງ. ບ່າວເຕີຍເຂົ້າຊອຍເມືອງສິງເນາະ ຂຶ້ນຕາມໜ້າຈໍໃຫ້ເນາະ ໄປຕິດຕາມໄດ້. ໂອ້ ຄົນເມືອງສິງເດີ ສອງຄົນນີ້ ມີແຕ່ເຮົາ ບໍ່ແກ້ວ. ຕ້ອງບອກວ່າ ໂອ້ ສຸດໆ ພີ່ນ້ອງເອີຍ. ນີ້ ບັນຍາກາດທາງຫຼັງ. ອັນນີ້ຈະເປັນຄັ້ງແລກເລີຍ ຄືປົກກະຕິກໍມາເມືອງສິງຢູ່ຕະຫຼອດ ມາຕະຫຼອດ ແຕ່ວ່າບໍ່ເຄີຍໄດ້ຂຶ້ນມາແຖວນີ້. ມັນຈະມີບ້ານຂອງອາຂ່າໃກ້ໆ ມີບ້ານອາຂ່າ ບ້ານລື ກໍຄືວ່າ ເວົ້າງ່າຍໆ ຄືຊຽງແຂງມັນຈະເປັນເມືອງເກົ່າຂອງເມືອງສິງຄືກັນເນາະ ໃນເມື່ອກ່ອນເນາະ. ຈະເປັນຊຽງແຂງກັບຊຽງລາບນະ. ຊຽງລາບຈະຢູ່ທາງຝັ່ງອັນພະມ້າ ແລ້ວກໍຊຽງແຂງຈະຢູ່ຝັ່ງຂຶ້ນກັບເມືອງສິງ ແລະ ຊຽງແຂງຈະເປັນບ້ານ ເປັນເຂດໜຶ່ງເນາະ. ແຕ່ກ່ອນມັນເປັນອານາຈັກເກົ່າຂອງເຂົາ ແລ້ວກະຊຽງແຂງກັບອັນຊຽງລາບເນາະ ເປັນອານາຈັກເກົ່າເມືອງສິງ. ນີ້ ເບິ່ງໄປສຸດຫູສຸດຕາ ພີ່ນ້ອງເອີຍ. ຄັນໄປອັນຫຼວງນ້ຳທາເນາະ ໄປທາງພຸ້ນ ໄປຈີນກໍໄປທາງພຸ້ນ ໄປບໍ່ແກ້ວໄປທາງພຸ້ນ ໄປ ຈັກຢູ່ບ່ອນໃດບໍ່ຮູ້. ໂອເຄ ເດີນທາງຕໍ່ ໄປ. ຄືວ່າຊ່າງວ່າເວົ້າໄດ້ຫຼາຍເດ້. ເຮົານີ້ບໍ່ຊ່າງວ່າເດ້. ເດີນທາງຕໍ່. ຄົນປະຫວັດສາດນີ້ ເປັນຈັ່ງໃດ? ຄົນເກົ່າຄົນແກ່. ລົດສອງຄັນ. ອັນນີ້ຂອງບ່າວເຕີຍ ບ່າວເຕີຍ ຂອງເຮົາ. ເນື່ອງຈາກວ່າຂາເຮົາຄ່ອນຂ້າງສັ້ນໂພດ ແລ້ວກະບໍ່ເຖິງ ແລ້ວກະລົ້ມ ນີ້ຫັກລະ ເບຣກມື. ໂອເຄ ລຸຍເຕັມທີ່. ຂະໜົມ ຂະໜົມບ້ານເຈົ້າ. ໄປຕໍ່. ໂລຕັສຂອງໄທນີ້ລະ. ແລະອີກຈຸດໜຶ່ງທີ່ເຮົາມາແວ່ພັກຜ່ອນກໍຄືຈຸດນີ້ເນາະ. ເຮົາເຫັນຊາກຸຣະປ່າ ຊາກຸຣະເມືອງລາວນີ້ ເຫັນບໍ່ທາງຫຼັງນີ້? ໂອ້ໂຫ ສວຍງາມ. ຄືຄິດວ່າຄັນບໍ່ໄປຜົ້ງສາລີ ຫຼືວ່າບໍ່ໄປຊຳເໜືອນີ້ ໂອກາດຊິໄດ້ເຫັນອັນດອກຊາກຸຣະປ່າແບບນີ້ກໍຄ່ອນຂ້າງຍາກເນາະ ມັນບໍ່ມີ. ແຕ່ວ່າໂຊກດີ ພື້ນທີ່ດິນແຖວນີ້ກັບພື້ນທີ່ດິນອັນຢູ່ອັນຊຳເໜືອ ຫຼືວ່າແຂວງຫົວພັນກັບຜົ້ງສາລີ ມັນມີຄວາມໃກ້ຄຽງກັນ ກໍເລີຍວ່າເຫັນບໍ່ທາງຫຼັງນີ້? ນີ້ຄືດອກຊາກຸຣະປ່າເດີ. ໂອ້ ພີ່ນ້ອງເອີຍ ສວຍງາມ ເຫັນບໍ່? ສາວຄູຫຼົງເລີຍ. ເປັນຈັ່ງໃດເຕີຍ? ບໍ່ຢາກໄປແລ້ວ ບໍ່ຢາກໄປໃສແລ້ວ ຊິນອນຢູ່ນີ້. 11 ເດືອນແລ້ວກໍເຮືອນ. ໂອ້ ລົກຕົ້ນມັນໄປປູກຢູ່ເຮືອນເຮົາ. ຄື ນີ້ ຢູ່ບ້ານເລີຍ ຊາກຸຣະປ່າເດີທຸກຄົນເດີ ມັນຈະຕະກຸນດຽວກັບໂຕຢູ່ອັນຍີ່ປຸ່ນຫັ້ນແຫຼະ ແຕ່ວ່າໂຕນີ້ມັນຈະເປັນພືດໜ້າຮ້ອນ ໂຕຢູ່ອັນນີ້ຫຍັງກະ ຢູ່ຍີ່ປຸ່ນຈະເປັນໜ້າໜາວເນາະ ໜ້າໜາວຍີ່ປຸ່ນ. ນີ້ເຫັນບໍ່ ມັນສວຍງາມແຫຼະ ຕະກຸນດຽວກັນ. ໂອ້ຍ ເຈົ້າທຳໄມສວຍແບບນີ້? ພຸ້ນ ເສຍ ຢູ່ພຸ້ນໃນຫັ້ນ. ແມ່ນ ລາວຢູ່ແຈນັ້ນ ຢູ່ຟາກນັ້ນຂອງພູ ເຫັນບໍ່ ໄກໆ ກ້ອງ ຖ້າເບິ່ງຈາກກ້ອງໂກໂປຣຈະບໍ່ເຫັນ. ອັນນີ້ຕອນນີ້ເຮົາເອົາກ້ອງໂກໂປຣຖ່າຍ ຈັບກ້ອງໃຫຍ່ນີ້ ໂອ້ ຕາຍຄັກໆ. ສວຍງາມພີ່ນ້ອງເອີຍ. ໂອ້ ກໍລະນີວ່າຖ້າພາດແລ້ວກໍຕົກລົງໄປນີ້ບໍ່ເຫຼືອເລີຍທຸກຄົນເອີຍ ເຫັນບໍ່? ນີ້ ຫູ້ ໄປຮອດເກົາຫຼີ ຢູ່ລາວເຮົາກໍມີດອກຊາກຸຣະ. ເຮີ້ຍ ສຸດຍອດເລີຍ ດອກຊາກຸຣະຍີ່ປຸ່ນ ໂອ້ຍ ໄມ່ໃຊ່ ເມືອງລາວ ພຸ້ນກໍຢູ່ຟາກນັ້ນກໍມີອີກ. ວ່າໄປນອນຫັ້ນ ຫຼືວ່ານອນເຮືອ. ທາງລ່າງນີ້ເຫັນບໍ່ທຸກຄົນ ຈະເປັນພູຫົວໂລ້ນໝົດເລີຍ ມັນບໍ່ມີຕົ້ນໄມ້ໃຫຍ່ຂຶ້ນມາເນາະ. ຕອນນີ້ເຮົາ ຫາສະຖານທີ່ເໝາະໆ ເພື່ອແກ່ການຕັ້ງກາງເຕັນນອນເນາະ. ຮູ້ສຶກວ່າລົມແຮງອີ່ຫຼີ ພີ່ນ້ອງເຫັນບໍ່? ພູຫົວໂລ້ນ ໄດ້ຊື່ວ່າພູຫົວໂລ້ນ ເມືອງສິງ ແຂວງຫຼວງນ້ຳທາເດີ. ຕອນນີ້ເນາະ ຕິດຕາມຍາວໆໄປ. ຕອນນີ້ເຮົາຊິສຳຫຼວດເບິ່ງຈຸດທີ່ເຮົາຊິກາງເຕັນນອນ ແລ້ວກໍເບິ່ງພະອາທິດຂຶ້ນໃນມື້ອື່ນຕອນເຊົ້າໆເນາະ. ຕິດຕາມກັນໄປ. ຕອນນີ້ບໍ່ຮູ້ວ່າປະມານຈັກໂມງວະ ຈັກໂມງວະກູ? ບັນຍາກາດກໍຊິປະມານນີ້ ເຫັນບໍ່? ໂອ້ ໜາວ. ເດີນທາງໃນຮອບ ໃນຮອບ 2 ປີ. ເອົ້າ 2 ປີຈະໄດ້ ເຮົາໄປຕອນນັ້ນ ຜົ້ງສາລີ ເດີນທາງໄປທ່ຽວຜົ້ງສາລີເທື່ອໜຶ່ງ ປີກາຍນີ້ເນາະ. ແມ່ນ. ຊ່ວງເດືອນ 8 ເດືອນ 8. ແມ່ນ ແຕ່ວ່າຕອນນີ້ຄືເດືອນ 1 ຕອນນີ້ເດືອນ 1 ພໍດີປີກວ່າໆແລ້ວ ເນື່ອງຈາກວ່າສະຖານະການໂຄວິດ ແລ້ວກໍບໍ່ໄດ້ເດີນທາງທ່ອງທ່ຽວ ມາປົດປ່ອຍໜ້ອຍໜຶ່ງຢູ່ໃນປ່າ ແຕ່ວ່າມາທ່ອງທ່ຽວຢູ່ໃນປ່າຄືກັນ ເປັນຄົນມັກປ່າມັກເຂົາຢູ່ແລ້ວເນາະ. ຢ່າລືມຮັກເຂົານຳເດີ. ສຸດໆໄປເລີຍ. ງາມກວ່ານີ້ມີບໍ່? ເອົາໂທລະສັບນ້ອງມາ ນ້ອງບໍ່ໄດ້ຫາ. ໂອ້. ໂອ້ຍ ພະອາທິດກຳລັງຈະຕົກດິນ ພີ່ນ້ອງເອີຍ ສວຍງາມ ເຫັນບໍ່? ໂອ້ ນີ້ ແລ້ວກໍຢູ່ພຸ້ນມັນຈະມີນ້ຳ. ຕອນນີ້ເຮົາຫຼົງທາງແມ່ນບໍ່ສາວກູ? ຫຼົງທາງ ຫຼົງທາງ ນີ້ ລົມແຮງ ປະມານ 6 ໂມງແລ້ວ ຫາບ່ອນນອນບໍ່ໄດ້ເທື່ອ ເຮົາຊິລົງກັບໄປ. ໂອ້ ພີ່ນ້ອງເອີຍ ສວຍງາມສຸດໆ ສຸດໆໄປເລີຍ. ດຽວຊິໃຫ້ເບິ່ງໜ້າ ໂອ້ ເຫັນທາງຫຼັງນີ້ ເມື່ອກີ້ເຫັນໄກ່ປ່າບິນ ບິນຢູ່ຕາມທາງ. ສະບາຍດີຍາມກາງຄືນເນາະທຸກຄົນ. ຕອນນີ້ຫຼັງຈາກທີ່ເຮົາຫາຈຸດທີ່ຊິຕັ້ງແຄມ ຊິກາງເຕັນນອນນະ ເປັນເວລາຫຼາຍຊົ່ວໂມງ ໃນທີ່ສຸດເຮົາກໍມາຕົກລົງນອນຢູ່ສະຖານທີ່ແຫ່ງໜຶ່ງ ເນື່ອງຈາກວ່າເຮົາມາຮອດຄ່ຳພຸ້ນເນາະ ບໍ່ເຕີຍເນາະ. ນີ້ແຫຼະ ກໍເລີຍວ່າບໍ່ທັນໄດ້ອັນນັ້ນ ບໍ່ໄດ້ຖ່າຍແມ່ນຫຍັງເລີຍ ບັນຍາກາດແລງໆ ມີແຕ່ຕອນນີ້ເຮົາກໍ່ໄຟແລ້ວ ເຫັນບໍ່? ດຽວຊິໃຫ້ເບິ່ງ ນີ້ ກໍ່ໄຟ ຮະ? ຄືຟືນໂຕນີ້ມັນ ເນື່ອງຈາກວ່າຢູ່ຈຸດທີ່ເຮົາຕັ້ງແຄມ ມັນບໍ່ມີຕົ້ນໄມ້ເກີດຂຶ້ນເລີຍ ມີແຕ່ຫຍ້າເນາະ ມັນບໍ່ມີຟືນ ເຮົາກໍເລີຍວ່າເອົາລົດໄປຕັ້ງເອົາ ເພື່ອຄົນທີ່ເຮົາຮັກສາມາດທົ່ມເທໄດ້ ແມ່ນບໍ່? ທົ່ມເທສຸດເດີ ຢ້ານສາວຄູຊິໜາວຫັ້ນ. ນີ້ເຫັນບໍ່? ຕອນນີ້ເຮົາກຽມກິນເຂົ້າກັນ. ເມື່ອກີ້ເກັບຂີ້ງົວນີ້ ບໍ່ໄດ້ລ້າງມື ກິນ ເອົ້າ ຂະໜົມ. ຂີ້ງົວກໍເປັນຫຍ້າອັນນັ້ນຕົວະ ເຮົາຍັງກິນຂີ້ເພຍມັນ. ບໍ່ລ້າງມືແລ້ວກິນ. ເຫັນບໍ່? ເຕັນຂອງເຮົາ ທ່າມກາງພູ. ສຸດໆ. ເປັນຈັ່ງໃດຄວາມຮູ້ສຶກ? ສຸດຍອດເລີຍ ບໍ່ຮູ້ຊິວ່າລະໃຫຍ່ແລ້ວ. ເຊີນຊວນຊາວເມືອງສິງມາທ່ຽວແມ່ ເປັນຈັ່ງໃດ ບ້ານຕົວເອງ? ຮະ ສວຍງາມ. ອັນນີ້ບໍ່ເຄີຍຮູ້ມາກ່ອນໃດ. ພູຫົວໂລ້ນເນາະ. ແມ່ນ. ພູຫົວໂລ້ນໂຕນີ້ຈະຢູ່ທາງໄປຊຽງແຂງແມ່ນບໍ່? ໃນລະຫວ່າງທາງເນາະ. ແມ່ນລະ ແມ່ນລະ. ໃກ້ຊິຮອດບ້ານເອີຫຼ້າແມ່ນບໍ່? ເອີຫຼ້າ ປ່າຊ້າງ ປ່າຊ້າງ ປ່າຊ້າງ. ບ້ານປ່າຊ້າງ. ນີ້ ຕອນນີ້ເຮົາຊິເຜົາໜັງຍ່ຳ ແລ້ວກະ ແກ້ມເຫຼົ້າ ແກ້ມເຫຼົ້າຂາວ ເຫຼົ້າຂາວ ແລ້ວກໍເຫຼົ້າດອງຢາ ສາຍຈວດ ສາຍຈວດເດີ ສາຍຈວດເຈີກັນກໍຊິປະມານນີ້ ປະມານນີ້ທຸກຄົນ. ໂອ້ ສຸດໆໄປເລີຍ ກິນເຂົ້າກັນບັດນີ້. ຕອນນີ້ຄືເຮົາກິນເຂົ້າກັນ ເປັນຈັ່ງໃດ? ການກິນເຂົ້າ ມາ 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 ກິນເຂົ້າ. ລົມແຮງໝົດ. ໂອ້ ໄຟຟ້າເຮົາຊິຕົກໃສ່ຫົວບໍ່ເຕີຍ? ສອງຄັນ. ໂອ້ ຄືອາຫານຂອງເຮົາກໍບ້ານໆ ຢ່າງທີ່ຂ້ອຍບອກໄປເມື່ອກີ້ເນາະ ວ່າເຮົາຄຳໃສຊິນອນຢູ່ຫັ້ນ ກໍເລີຍຕາມນັ້ນແຫຼະເນາະ. ດຽວມື້ອື່ນຕື່ນເຊົ້າມາແລ້ວຄ່ອຍວ່າກັນໃນອີກເທື່ອໜຶ່ງ. ນີ້ມີຫຍັງສັກຄູ່? ອັນນີ້ຄືແຈ່ວປາແດກ ປີ້ງຊີ້ນໝູ ປີ້ງຊີ້ນໝູແຫ້ງຄືກັນ. ອັນນີ້ຄືຫົວຜັກເຟືອກ ແລ້ວຫົວແມ່ນຫຍັງເກາະ ເມື່ອກີ້ເກາະ? ໄຊເທົາ ຫົວໄຊເທົາດອງ ຫົວໄຊເທົາດອງ ແບບວ່າດອງສົ້ມໆຫັ້ນນະ. ແຊບແລ້ວ. ປັ້ນເຂົ້າໃຫຍ່ໆ. ເປັນຈັ່ງໃດຄວາມຮູ້ສຶກ? ໜາວ ແຕ່ວ່າອາລົມ ບັນຍາກາດໄດ້ບໍ່? ບັນຍາກາດໄດ້ສຸດໆເລີຍ. ເປັນຄັ້ງແລກເນາະ. ແມ່ນແຫຼະ ເປັນຄັ້ງແລກຂອງເຮົາທີ່ມານອນພູຢາຄາ. ຫົວໜ້າເຮົາໄດ້ເປັນຈັ່ງໃດບໍ່ເຕີຍ? ຄັ້ງແລກ ໜາວ ລົມແຮງເລີຍ ສຸດໆເນາະ. ຖືວ່າສຸດຍອດເລີຍ ຄຸ້ມຄ່າ. ວິວນີ້ປະມານລ້ານ 360 ອົງສາເລີຍ. ຄັນບໍ່ເຊື່ອແລ້ວ ມື້ອື່ນຕອນເຊົ້າຖ້າເບິ່ງໂລດ ແມ່ນບໍ່? ແມ່ນ. ກິນເຂົ້າຄຳໃຫຍ່ໂອ້ໆເລີຍແນ່. ສຸດໆໄປເລີຍ. ເຂົ້າ ຄຸ້ມຄ່າ ຫຼັງຈາກທີ່ເຮົາໝົດມື້ບໍ່ໄດ້ກິນເຂົ້າ. ສຸດຈິງໆ. ເອົາເດີທຸກຄົນ ຕອນນີ້ບ່າວເຕີຍຂໍກິນເຂົ້າ. ບັນຍາກາດຍາມກາງຄືນກໍຈະມີລົມແຮງໆ ຢ່າງທີ່ເຫັນນະທຸກຄົນ ເຫັນບໍ່? ໂອ້ ສຸດໆໄປເລີຍ. ນີ້ມັນດີໜ້ອຍໜຶ່ງ ເຮົາເອົາລົດຈັກບັງໄວ້ ແລ້ວກໍເອົາໄມ້ຫີນເຕັງໄວ້ ເຜື່ອວ່າມັນຈະຊິບິນເນາະ. ເດິກໆມາ ພາຍຸມານີ້ບິນ ບໍ່ເອົາເດ້. ນີ້ ອັນນີ້ໄອ້ນ້ອງເຮົານອນໝົດແລ້ວ. ຟືນກວ່າຊິໄດ້ມາ ຢ່າງທີ່ບອກໄປເດີທຸກຄົນເດີ ຍາກເດີນີ້ ສຸດທ້າຍບໍ່ໝົດຊ້ຳ. ແຕ່ວ່າຕໍ່ອີກມື້ອື່ນຕອນເຊົ້າ ເຮົາຊິຈິບກາແຟ ຊິດີອັນນັ້ນ ຕົ້ມມາມ່າກິນ. ໂອເຄ ໂອເຄ ດຽວມື້ອື່ນເຮົາຊິໃຫ້ເຫັນບັນຍາກາດສວຍງາມຂອງພູຜາ ໃຫ້ເຫັນບັນຍາກາດຕອນນັ້ນພະອາທິດຂຶ້ນບໍ່ ປະມານນີ້ເນາະ. ໂອເຄ ໂອເຄ ຝັນດີເດີທຸກຄົນເດີ. ສະບາຍດີຕອນເຊົ້າທຸກຄົນເນາະ. ຕອນນີ້ອາດຈະມີລົມແຮງ ເນື່ອງຈາກວ່າເຮົາເອົາໂກໂປຖ່າຍ ແລ້ວກະບໍ່ມີສຽງທີ່ ເຮົາບໍ່ໄດ້ເສີມໄມແມ່ນຫຍັງນະ ກ້ອງສົດໆເລີຍ ກໍເລີຍຈະໄດ້ຍິນສຽງລົມໜ້ອຍໜຶ່ງເນາະ. ເຫັນບໍ່ ບັນຍາກາດຕາເວັນກຳລັງຂຶ້ນ. ເອົ້າ ພີ່ນ້ອງ ສຸດຍອດສວຍງາມອີ່ຫຼີ. ມື້ຄືນນີ້ນອນນີ້ ປາໂທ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  ປານຢູ່ອັນຍານອະວະກາດ ບອມບອມບອມ ປານຂີ້ໂຍນ. ເຫັນບໍ່ ລົມແຮງອີ່ຫຼີ. ຕອນນີ້ເຮົາກໍຕື່ນມາປະມານຈັກໂມງແລ້ວສາວຄູ ຕອນນີ້ ເຫັນບໍ່? ໂອ້ ສວຍງາມພີ່ນ້ອງເອີຍ. ສາວຄູເຮັດຫຍັງ? ຊິຕົ້ມນ້ຳ ຕົ້ມນ້ຳຈິບກາແຟແມ່ນບໍ່? ນີ້ເຊື້ອເພີງທີ່ດີກໍຄື ນີ້ ຂີ້ງົວ ຂີ້ງົວ. ສຸດໆໄປເລີຍພີ່ນ້ອງ. ໂອ້ ຕອນນີ້ຫາກໍ 7-8 ໂມງ ເປັນຈັ່ງໃດບໍ່ເຕີຍ? 7 ໂມງຍັງ ອາກາດໂຄດໄດ້ເລີຍ ເຢັນ ສຸດໆເນາະ ສຸດໆເລີຍ 360 ອົງສາເວີຍ. ໂອ້ ສຸດຍອດ. ໝອກຍັງບໍ່ທັນມາເທື່ອເດ້ນີ້ ໝອກໄປພຸ້ນເນາະ. ໄປທາງພີ້ຈະເປັນພະມ້າກັບຈີນແມ່ນບໍ່ເຕີຍ? ທາງພີ້ຈີນ ທາງພີ້ ອັນນັ້ນພະມ້າ ທາງພີ້ຈີນ. ຄືຫຼັງຈາກທີ່ລົງໄປຮອດຊຽງແຂງ ແລ້ວກໍຈາກຊຽງແຂງຂຶ້ນຂີ່ເຮືອໄປເນາະ ລ່ອງເຮືອໄປທາງນ້ຳຂອງນະ ປະມານ 1 ຊົ່ວໂມງກໍຮອດສິບສອງປັນນາ ຫຼືວ່າຊຽງຮຸ່ງນະທຸກຄົນ. ເຫັນບໍ່? ໂອ້ ທຳໄມສວຍງາມແບບນີ້ອະ? ໂອ້ ພີ່ນ້ອງເອີຍ ເຫັນ ຫັນບໍ່? 360 ອົງສາເດີ. ຢ່າງທີ່ຂ້ອຍບອກອະທິບາຍໃຫ້ກັບສາວຄູກັບບ່າວເຕີຍຢູ່ວ່າ ການທີ່ເຮົາໄດ້ມາຜະຈົນໄພ ຫຼືວ່າການທີ່ເຮົາໄດ້ຂຶ້ນມາ ຄືທົ່ມເທທັງກາຍທັງໃຈ ທົ່ມເທແບບວ່າເນາະ ສ່ຽງເນາະ ເສັ້ນທາງມັນຄ່ອນຂ້າງລຳບາກ ໄດ້ຂຶ້ນມາ ມັນກໍກຸ້ມຄ່າ. ຢ່າງໜ້ອຍມັນກະ ກຳໄລຊີວິດມັນຊິບໍ່ໄດ້ມາດ້ວຍເງິນດ້ວຍທອງຢ່າງດຽວເນາະ ເຮົາໄດ້ຄວາມຕື່ນເຕັ້ນ ໄດ້ຮູ້ວ່າຮູ້ສຶກສະບາຍໃຈເວລາມາພັກຜ່ອນເນາະ. ອັນນີ້ກໍເອີ້ນວ່າກຳໄລຊີວິດແລ້ວທຸກຄົນ ກຳໄລຊີວິດ ເພີ່ມອາຍຸຂຶ້ນອີກ 2 ມື້ແລ້ວນີ້ ຫຼາຍໄປຈັ່ງນີ້ ມັນຈຶ່ງບໍ່ຫຼຸດທຶນ. ເປັນຈັ່ງໃດກູ? ໜາວ ສຸດໆໄປເລີຍຕອນນີ້. ໂອ້ ບັນຍາກາດຊິວໆ ຄລິບນີ້ອາດຈະຍາວໄປໜ້ອຍໜຶ່ງເດີ ເພາະວ່າເຮົາຢາກໃຫ້ເຫັນບັນຍາກາດສອງຂ້າງທາງ ແລ້ວກໍກວ່າທີ່ເຮົາຊິມາຮອດຈຸດນີ້ຫັ້ນນະ ຕ້ອງຜ່ານເສັ້ນທາງແບບໃດເນາະ ມັນໂຫດເນາະ ກັນດານຫຼາຍ ກໍເລີຍວ່າຢາກໃຫ້ທຸກຄົນໄດ້ເຫັນກັນປະມານນີ້ເນາະ. ຄືຕອນນີ້ຕ້ອງລໍໃຫ້ນ້ຳຂອງເຮົາຟົດ ແລ້ວກໍເຮົາຊິຈິບກັບກາເຟຮ້ອນໆ ຟົດແລ້ວ ໜ້ອຍໜຶ່ງ ຟົດແລ້ວ. ແລ້ວກໍສິ່ງທີ່ເຮົາຂາດບໍ່ໄດ້ກໍຄື ນີ້ຂອງດີຈາກເມືອງສິງ ມັນຄື ເຂົາເອີ້ນໜັງ ໜັງຍຳ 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 ຫຼືວ່າໜັງງົວ ໜັງງົວນີ້ແຫຼະ ເຫັນບໍ່? ເຜົາແລ້ວກໍທັບທຸບໆໆ ແລ້ວກໍໃສ່ປາກຮ້ອນໆ ຈິບກາເຟເຂົ້າໄປ. ໂອ້ ພີ່ນ້ອງເອີຍ ມາທາງນີ້ກໍຈະເຫັນບັນຍາກາດ ເອົ້າ ສຸດໆໄປເລີຍ ເຫັນບໍ່? ທະເລໝອກ ບໍ່ສາມາດອະທິບາຍ ກຳລັງ ຄວາມສວຍງາມຕ້ອງມາສຳຜັດດ້ວຍຕົວເອງ. ບາງຄົນບໍ່ຮູ້ວ່າຢູ່ເມືອງສິງ ຢູ່ຫຼວງນ້ຳທາຊິງາມແບບນີ້ເດ້. ມາໄດ້ເດີ ມາໄດ້ ມາໄດ້ເນາະ. ຜູ້ໃດຍັງບໍ່ເຄີຍມາເນາະ ມາໄດ້. ເອີ້ນວ່າພູຫົວໂລ້ນແມ່ນບໍ່? ພູຫົວໂລ້ນເນາະ ຈະເປັນພູຫົວໂລ້ນ ຈະເປັນພູທີ່ຢູ່ລະຫວ່າງເສັ້ນທາງທີ່ເຮົາຈະໄປຍັງຊຽງແຂງ. ເຮົາຕ້ອງໄດ້ຜ່ານຈຸດນີ້ມາ. ມີຫຼາຍໆບ່ອນທີ່ເໝາະສົມແກ່ການກາງເຕັນນອນ ແຕ່ວ່າເຮົາໃນທີ່ສຸດເຮົາກໍເລືອກຢູ່ຈຸດນີ້. ມື້ຄືນນີ້ເຮົາຂ້າມໄປທາງພຸ້ນ ຂ້າມໄປອີກຟາກໜຶ່ງຂອງພູແລ້ວ ໄປແຕ່ວ່າມັນບໍ່ເປັນຕາຕັ້ງ ແລ້ວກໍເຮົາກໍກັບມາພີ້ເນາະ ກັບມາເອົາເຄື່ອງມາປະໄວ້ ແລ້ວກໍກັບໄປອີກລອບໜຶ່ງ ເຮົາໄປເອົາອັນຟືນ ໄປຕັ້ງຟືນມາ. ກວ່າຊິໄດ້ຟືນມັນຄ່ອນຂ້າງຍາກ ເນື່ອງຈາກວ່າຈຸດນີ້ຕົ້ນໄມ້ບໍ່ສາມາດຂຶ້ນໄດ້ເນາະ ມີແຕ່ບ່ອນທີ່ກາຍເປັນບ່ອນລ້ຽງງົວລ້ຽງຄວາຍຂອງຊາວບ້ານໄປແລ້ວຕອນນີ້. ນີ້ບໍ່ທັນໄດ້ເຮັດຫຍັງ ນ້ຳມູກກໍຍ່ອຍເອງ. ນີ້ທຳມະຊາດ ໜາວແຮງເນາະ ໜາວແຮງ ສຸດໆໄປເລີຍ. ໂອເຄ ຕອນນີ້ເຮົາຊິເຜົາອັນນີ້ກ່ອນ. ຮ້ອນ ຮ້ອນຫວາ? ເອົາອັນນັ້ນລໍ ເອົາໄມ້ລໍ ເຜົານີ້ ນີ້ໆ ເອົາໄປ ກາເຟເຮົາ ຄືນີ້ຂອບໃຈ FC ແມ່ເຖົ້າຄູ ຕ້ອງຂອບໃຈ FC ທີ່ເອົາ ຂອງພໍ່ຫັ້ນຫວາ? ບໍ່ແມ່ນ ອັນຢູ່ອຸດອນ ອຸບົນ. ອັນນີ້ຄື FC ທີ່ຝາກໃຫ້ອັນສາວຄູເດີ ໂອ້ຍ ພູມໃຈຂະໜາດ ໃຊ້ປະໂຫຍດໄດ້ດີ ໃຊ້ປະໂຫຍດດີນີ້. ໂຕນີ້ເຮົາຊິຕົ້ມມາມ່າ ໂຕນີ້ຕົ້ມກາເຟ ໂຕນີ້ຊິເຮັດຫຍັງກໍໄດ້ໝົດ ໄດ້ໝົດ ມີຫຼາຍຊຸດນີ້ ມີຫຼາຍອັນ ມີຫຼາຍຊຸດເລີຍ ມີຫຼາຍອັນເລີຍ. ໂອ້ ສຸດໆໄປເລີຍ ຂອງແທ້ເລີຍ. ເຊັດດຽວຈົບທຸກຢ່າງ ມີຫຼາຍອັນເນາະ ມີຫຼາຍໜ່ວຍ ເຊັດດຽວແຕ່ວ່າມີຫຼາຍໜ່ວຍ ແລ້ວກໍ ໂຕໃຫຍ່ ເອົາໄປສະດວກສະບາຍ. ໂຕໃຫຍ່ນີ້ຕົ້ມໝໍ້ກໍໄດ້ ຕົ້ມໝໍ້ ເຈົ້າເຂົ້າກໍໄດ້ ເຈົ້າເຂົ້າກໍໄດ້ ຕົ້ມມາມ່າ ຕົ້ມ ແກງຫຍັງກໍໄດ້ ແກງຫຍັງໄດ້ໝົດ ຄົບ ຈືນຫຍັງກໍໄດ້ ຂອບໃຈເນາະ ຂອບໃຈ ຂອບໃຈແທນສາວຄູ. ໂອ້ ສຸດໆ ແລ້ວກໍສິ່ງທີ່ເຮົາຂາດບໍ່ໄດ້ຄືນີ້ ເຮົາຄືບໍ່ຢາກບອກວ່າມັນເປັນຫຍັງ ແຕ່ວ່າມັນດີ ຫາຍາກແມ່ນບໍ່? ແມ່ນລະ ຫາຍາກ ຂອງຫາຍາກ ຂອງຫາຍາກ ຂອງດີ ມັນເປັນແອລກໍຮໍຫັ້ນນະ ແຕ່ວ່າມັນຈະມີຂອງຫາຍາກໃນປົນ ຍາກອີ່ຫຼີ ເຮົາບໍ່ຢາກເວົ້າ ມັນເວົ້າແລ້ວມັນຊິບໍ່ງາມບໍ່ອັນນັ້ນ ຂອງເພິ່ນ ຂອງເພິ່ນມາຝາກນະ ຂອງບ່າວເຕີຍເຂົ້າຊອຍເມືອງສິງ ຝາກມາ ຢ່າລືມເຂົ້າໄປຕິດຕາມໃຫ້ແດ່ ອັນນີ້ຈະເປັນເລືອດເດີ ຢ່າລືມເຂົ້າມາຕິດຕາມໃຫ້ແດ່ເດີ ບ່າວເຕີຍເຂົ້າຊອຍເມືອງສິງ ກໍຈະໄດ້ເຫັນວິຖີຊີວິດແບບສະໄຕລ໌ຄົນລື ຄົນລືເນາະ ແມ່ນແລ້ວ ຄົນໃຕ້ ຄົນໃຕ້ເຮົາເນີ ຄົນໃຕ້ເຮົາເນີ ເຮັດຊັ້ນນະ ຕົ້ມໝີ່ນະ ຕົ້ມໝີ່ ນີ້ຕົ້ມໝີ່ກໍໄດ້ ເບິ່ງແມ່ ໝໍ້ນີ້ໃຊ້ໄດ້ປະໂຫຍດດີສຸດ ພູມໃຈຂະໜາດເລີຍ ເຊື້ອເພີງຂອງເຮົາກໍຫອມໆ ຂີ້ງົວນີ້ ກໍບອກວ່າມັນຫອມເລີຍ ມັນກິນຫຍ້າຫຼາຍໆຊະນິດເຂົ້າໄປ ແລ້ວກໍຜ່ານກັນວ່າຕາກແດດຕາກຝົນມາ ມັນກໍຈະເກັບເອົາຄວາມຫອມຄວາມຫຍັງໄວ້. ຕອນນັ້ນນີ້ຄິດວ່າຄັນວ່າມາປູກອັນຢາຄາແລ້ວກໍເຂົາເອົາຟືນນີ້ໃສ່ມາດັງ ອ້າຍກໍວ່າຢາກຫັ້ນຄືໄດ້ ຄັນໄປບໍ່ເຫັນບ່ອນມື້ວານນີ້ເອົາຢູ່ແນ່ ເຮັດໃຫ້ຜິດຊອບນີ້ລະ. ມື້ວານເຮົາເບິ່ງແຕ່ພຸ້ນມາ ເຫັນ ມັນເຫັນຕົ້ນໄມ້ຈຸດໜຶ່ງມັນຂຶ້ນຢູ່ນັ້ນນະ ບ່ອນເຮົາກະວ່າມີ ເຂົາເຮັດໜອງປາມີຫຍັງນະ ສຸດໆເລີຍ. ຕອນນີ້ຫຼັງຈາກທີ່ເຮົາກິນເຂົ້າ ກິນປານເຂົ້າມີຫຍັງອີ່ມແລ້ວ ເຮົາກໍໜ້າຈະເດີນທາງໄປ ມີສອງທາງເຮົາຊິໄປ ໃຫ້ເລືອກເອົາ ສົບໂລຍ ຫຼືວ່າຊຽງແຂງ ຊິໄປທາງຊຽງແຂງເມືອງສິງ ຫຼືວ່າຊິໄປທາງສົບໂລຍ ອັນ ເມືອງຫຼວງນ້ຳທາ ມີສອງທາງເດີ ໃຫ້ເລືອກເດີທຸກຄົນເດີ ຄືວ່າກັນອີກເທື່ອໜຶ່ງ ຍັງຕັດສິນໃຈບໍ່ໄດ້ເທື່ອ. ຕອນນີ້ເຜົານີ້ກໍ ຟ້າໝໍ້ໄໝນີ້ ຟ້າໝໍ້ ຟ້າໝໍ້ ຕົວນີ້ ໄດ້ລະ. ຄືນີ້ ວິທີການເຮັດອັນ ແບບວ່າອາຫານເຈ ບໍ່ແມ່ນອາຫານເຈແຫຼະ ມີຊີ້ນ ຄືເຫັນພວກອັນ ແມ່ນຫຍັງເກາະ ພວກອັນທາງອັນຕາເວັນຕົກ ອັນທາງຕາເວັນອອກນະ ພວກຕຸກກີບໍ ອິດສະລາມ ພວກອັນນັ້ນນະ ເຂົາກິນແບບນີ້ເນາະ ປົນກັນແລ້ວກໍ ຮຽນແບບຫັ້ນແຫຼະ ຮຽນແບບ ໃສ່ ວິທີເຮັດຊີ້ນ ອັນນີ້ຄືຂອງມື້ວານກິນບໍ່ໝົດ ແຕ່ວ່າໜ້າໜາວຈັ່ງນີ້ບໍ່ເປັນຫຍັງ ໃສ່ເຂົ້າໄປຕົວະ ບໍ່ບູດໄດ້ເນາະ ບໍ່ບູດເນາະ ບໍ່ເໝັນອີ່ສັງ ກິນໄດ້ ມາ ຄືແຊ່ຕູ້ເຢັນໄວ້ ອັນນັ້ນກໍມີຊີ້ນສົ້ມ ແລ້ວກໍເອົາມືຈັບເອົາ ຈັບເອົາ ໜາວແຮງພີ່ນ້ອງເອີຍ ໜາວອີ່ຫຼີນີ້ແຫຼະ ແຕ່ວ່າຊີ້ນສົ້ມ ຄືຊິຝາກນຳຄົນທີ່ຊິມາທ່ຽວຕາມຫຼັງເນາະ ຊິມາທ່ຽວແຖວນີ້ ກະລຸນາເກັບພວກຂີ້ເຫຍື້ອແບບນີ້ໃຫ້ມັນໝົດ ເພື່ອບໍ່ໃຫ້ເປັນການແບບວ່າທຳລາຍສິ່ງແວດລ້ອມໄປນຳຫັ້ນນະ. ດຽວເຈົ້າມາກໍບໍ່ເກັບ ຂ້ອຍມາກໍບໍ່ເກັບ ມັນຊິກາຍເປັນແບບວ່າບໍ່ເປັນຕາທ່ຽວແລ້ວເນາະ. ຝາກໄວ້ສຳລັບຊາວເມືອງສິງ ໃຫ້ເກັບເດີ. ອັນນີ້ດຽວເຮົາກໍຊິໄດ້ເກັບໄດ້ທຸກຢ່າງໄວ້ໝົດນະ. ກາເຟຂອງເຮົາ ຊິງ ກາເຟ ກາເຟ ນີ້ຄືຊີ້ນສົ້ມ ຊີ້ນສົ້ມ ກິນຕົວນີ້ໄດ້ຄືກັນເນາະ ທັງຄູ່ເນາະ. ແມ່ນ. ດຽວຊິເຮັດໃຫ້ຊິມເດີ ດຽວ ຢູ່ ຂີ້ໂມ້ ກາເຟຂອງພີ່ນ້ອງຝັ່ງໄທເດ້ນີ້. ໄດ້ ຖ້າມາສູງມາໄກນະ ດຽວລອງເບິ່ງ ເປັນຈັ່ງໃດ? ບັນຍາກາດກັບກາເຟ ຊິວໆ. ບໍ່ເຕີຍເພິ່ນບໍ່ກິນກາເຟ ກິນກາເຟບໍ່ໄດ້ ກິນກາເຟແລ້ວມີບັນຫາ ຫາກໍຕິດໂຄວິດຊາວເດີນີ້ເດີ. ເອີຍ ຢ່າວ່າ ຢ່າວ່າ ຕິດໂຄວິດຊາວເລີຍນີ້ ຢ່າວ່າກັນ. ໂຄວິດກໍບໍ່ເປັນຕາຢ້ານແລ້ວເນາະ ສະໄໝນີ້ເນາະ. ໂອ້ ບໍ່ເປັນຕາຢ້ານ ກາຍເປັນຫວັດ ກາຍເປັນ ນັ້ນແລ້ວໂຄວິດ ແຕ່ວ່າຕອນເຮົາເປັນແລ້ວກໍຕ້ອງຮັກສາສຸຂະພາບຕົວເອງ ແລ້ວກໍຕ້ອງກັກບໍລິເວນ ເພື່ອບໍ່ໃຫ້ໄປແຜ່ເຊື້ອໃຫ້ຜູ້ອື່ນ. ແມ່ນນະ ປະມານ 14 15 ມື້ກໍດີແມ່ນບໍ່? ແມ່ນນະ. ໂອ້ ທຳໄມສວຍງາມຢ່າງນີ້ ໝາຍເຖິງທຳມະຊາດ. ໂອ້ຍ ໄອ້ຊັດສວຍ ສະອອນ. ໂອ້ ມາໄດ້ແນ່ ຢູ່ບ່ອນໃດພຸ້ນນະ ຕອນ 6 ໂມງວ່າ. ນີ້ອາຫານຂອງເຮົາ ທຸກຄົນ ວິທີການກິນກໍຄືເຫັນພວກຕຸກກີບອກພວກອັນນະ ຝັ່ງຕາເວັນອອກນະ ກິນນະ. ເຂົາກິນແບບນີ້ ຄຳໃຫຍ່ໆ ໂອ້ ແນ່ ຕ້ອງເຮັດແບບນີ້ ມືດັນເບິ່ງໃນເຂົ້າ. ແຊບບໍ່? ແຊບ ເມັດທູກໍມີຢູ່ ແຕ່ວ່າບໍ່ເອົາເມັດທູ ເອົາມືດີກວ່າ. ແລ້ວກິນອັນມາມ່າ ຍຳໆ ໃສ່ອີກ. ຄຳໜຶ່ງກໍອີ່ມເລີຍ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວກໍ ຂໍໃຫ້ທຸກຄົນຕິດຕາມຍາວໆໄປ ເພາະວ່າທຣິບນີ້ເຮົາໜ້າຈະໄດ້ໄປຫຼາຍມື້ຢູ່ ຄາດທີ່ວ່າດຽວຮອດມື້ວັນຈັນແລ້ວກໍສາວຄູຄາສອນຕ້ອງໄດ້ກັບມາ ບາງທີກໍເອົາສາວຄູກັບມາແລ້ວກໍໜີເດີນທາງຕໍ່ກໍບໍ່ແນ່. ຄ່ອຍເບິ່ງກັນນຳຫຼັງເນາະ ຕິດຕາມຍາວໆໄປ. ໂອເຄ ເຮົາຊິຈົບຢູ່ນີ້ກ່ອນຄລິບນີ້. ກໍບໍ່ຖ່າຍນີ້ ບໍ່ຖ່າຍນີ້ ເກັບດີກວ່າ. ນີ້ ເຂືອຂອງເຮົາ ດຽວເອົາໄປອັນນັ້ນ. ເອີ ມາດຶງເອົາ. ແປັບໜຶ່ງລໍ. ບໍ່ແມ່ນ ປິ່ນເດີ ປິ່ນແລ້ວໃຫ້ມັນແຫ້ງເນາະ. ດຽວ. ໂອ້ ຄິດວ່າມັນຊິປິວ ຍັງບໍ່ປິວຊ້ຳເນາະ. ເອີ ເດີ ດຶງລາກມາຕົວນີ້ເດີ ດຶງ ໂຕດຶງມານີ້ນະ ດຶງສັກຄູ່ ປິ່ນລວງນະ. ເອີ ເຮັດຊະ ຖົງຫຍັງມັນ ບໍ່ ກໍຄືມັນໜັກ ຂອງເຮົາກໍປິ່ນນີ້ ສັກຄູ່. ຮະ ໂອ້ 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 ໃຫຍ່ເຮືອນ. ດຽວນີ້ປ່ອຍລົມທາງເຂົ້າໃນ ອັນນັ້ນມັນປິວທາງ ກາແຟ. ນີ້ນະ ມັນແຫ້ງໄວແລ້ວ ເຮົາເຮັດຫຍັງ ແລ້ວລະບໍ່ ເກັບເຂືອ ແລ້ວລະ.